ສະບາຍດີເນາະ ສະບາຍດີແຟນເພຈທຸກຄົນເດີ. ເປັນຈັ່ງໃດເນາະ ຢູ່ດີມີແຮງກັນຢູ່ບໍ່? ຫ່າງຫາຍໄປດົນເນາະ ສຳລັບການອັດຄລິບລົງແບບນີ້ ເພາະວ່າຊ່ວງນີ້ແອດມິນຄາວຽກແດ່ເນາະ ເກືອບໆເດືອນໜຶ່ງແລ້ວທີ່ເຮົາບໍ່ໄດ້ອັດຄລິບລົງແບບນີ້. ມື້ນີ້ກໍຖືວ່າເປັນໂອກາດດີເນາະ ທີ່ວ່າແອດມິນມີເວລາວ່າງໃນການເຮັດຄລິບວ່າຊັ້ນເຖາະໄປ. ສຳລັບບົດຮຽນໃນມື້ນີ້ຈະເປັນບົດຮຽນ EP 7 ແລ້ວເດີເນາະ ຕໍ່ຈາກຕົວເກົ່າທີ່ເປັນ EP 6 ຫັ້ນເນາະ. ບົດຮຽນໃນມື້ນີ້ເປັນບົດຮຽນ ຕ້ອງບອກເລີຍວ່າບົດຮຽນໃນມື້ນີ້ເປັນບົດຮຽນທີ່ສົ່ງກົງມາຈາກເກົາຫຼີເນາະ ກໍຄືບັງເອີນມີໝູ່ທີ່ໄປຮຽນຢູ່ເກົາຫຼີພຸ້ນ ສົ່ງຄຳຖາມມາ ຖາມວ່າ ເອ ກຳປັ້ນ ສົມມຸດວ່າເຮົາຢາກພິມເອກະສານໂດຍທີ່ບໍ່ຕ້ອງໃຊ້ມືພິມນີ້ນະ ສົມມຸດວ່າເຮົາຢາກໃຊ້ສຽງສັ່ງພິມນີ້ນະ ມັນເຮັດຈັ່ງໃດເນາະ ເຮັດໄດ້ບໍ່ ງ່າຍບໍ່ ຫຼືແບບໃດຕ່າງໆເນາະ. ມື້ນີ້ກໍເລີຍວ່າເອົາຄຳຖາມຕົວນັ້ນມາຕອບໂຈດ ຫຼືວ່າແກ້ໄຂບັນຫາໃຫ້ກັບໝູ່ຄົນນັ້ນເນາະ. ເຮົາມາເລີ່ມກັນເລີຍເນາະ ສຳລັບການສັ່ງພິມດ້ວຍສຽງ. ເບື້ອງຕົ້ນເນາະ ໃຫ້ພິມຄຳວ່າ Google Doc ເນາະ ຫຼືວ່າ Google Document ຫັ້ນແຫຼະເນາະ. ເຂົ້າໄປໃນ Google ແລ້ວໃຫ້ເລືອກເວັບໄຊເນາະ ທີ່ຂຶ້ນມາວ່າເປັນ www.google.com ຫຼືເອີ້ນວ່າ Free Online Documents for Personal Use ເນາະ. ເວລາທີ່ເຮົາຄລິກເຂົ້າທີ່ເວັບໄຊນີ້ແລ້ວເນາະ ມັນຈະມີສອງໜ້າຕ່າງຫຼັກໆໃຫ້ເລືອກ ກໍຄືຈະເປັນໃນສ່ວນຂອງ Personal ແລ້ວກໍສ່ວນຂອງ Business ເນາະ. ເຊິ່ງທັງສອງສ່ວນນີ້ກໍຈະມີຄວາມແຕກຕ່າງກັນໃນດ້ານຂອງຄວາມປອດໄພ ຫຼືເອີ້ນວ່າປະສິດທິພາບຂອງການນຳໃຊ້ Google Doc ຫັ້ນເນາະ. ໃນທີ່ນີ້ເຮົາເຮັດເພື່ອເອີ້ນວ່າເປັນການສະໜອງຂໍ້ມູນ ຫຼືໃຫ້ຂໍ້ມູນຊື່ໆ ກໍໃຫ້ເລືອກເປັນ Google Doc ຊື່ໆທຳມະດາເນາະ ເຮົາບໍ່ໄດ້ເຮັດທຸລະກິດ ວ່າງ່າຍໆຊະ. ພາຍຫຼັງທີ່ຄລິກເຂົ້າທີ່ຕົວເລືອກ ຫຼືເມນູທີ່ເປັນສ່ວນຕົວ ຫຼືວ່າ Personal Doc ຫັ້ນແລ້ວເນາະ ກໍຈະມີໜ້າຕ່າງຂອງເວັບໄຊຂຶ້ນມາແບບນີ້. ບໍ່ຕ້ອງສົນໃຈໃນເທມເພດ ຫຼືວ່າແມ່ແບບໂຕອື່ນໆເນາະ ໃຫ້ເລືອກໂຕທີ່ເປັນ Empty ຫຼືວ່າໂຕວ່າງເປົ່ານີ້ເນາະ ຫຼືວ່າເຄື່ອງໝາຍບວກຫັ້ນ. ເຂົ້າໄປເບື້ອງຕົ້ນໜ້າຕ່າງຂອງເວັບໄຊກໍຈະເປັນປະມານນີ້ເນາະ. ອັນທີ່ຈິງເນາະ ເຮົາສາມາດເລືອກໄດ້ຫຼາຍພາສາ ບໍ່ວ່າຈະເປັນອັງກິດ, ລາວ ຫຼືວ່າພາສາອື່ນໆ ທີ່ວ່າເຮົາຕ້ອງການສັ່ງພິມດ້ວຍສຽງຫັ້ນນະ. ແຕ່ວ່າບົດຮຽນໃນມື້ນີ້ຈະໂຟກັສໄປທີ່ການສັ່ງພິມດ້ວຍສຽງທີ່ເປັນພາສາລາວເນາະ. ເພາະສະນັ້ນ ໃຫ້ເບື້ອງຕົ້ນໃຫ້ທຳການຕັ້ງຄ່າພາສາກ່ອນເນາະ ໃຫ້ເຂົ້າໄປທີ່ເມນູ File ເລືອກພາສາເນາະ ແລ້ວກໍເລື່ອນຫາຄຳວ່າລາວເນາະ. ຕອນນີ້ແອດມິນໄດ້ເລືອກເປັນພາສາລາວຮຽບຮ້ອຍລະເນາະ. ຮູ້ໄດ້ຈັ່ງໃດວ່າມັນເປັນພາສາລາວຮຽບຮ້ອຍລະ? ກວດສອບໄດ້ຢູ່ທີ່ເມນູເຄື່ອງມືເນາະ ແລ້ວກໍເລືອກການພິມດ້ວຍສຽງ ຫຼືສາມາດກົດຄີບອດ Control Shift ຕົວ S ກໍໄດ້ເນາະ. ມັນຈະປາກົດໜ້າຕ່າງຂອງການສັ່ງພິມດ້ວຍສຽງຂຶ້ນມາແບບນີ້ເນາະ ສັງເກດເບິ່ງເມົາດີໆ ແລ້ວກໍຈະມີຄຳວ່າລາວຂຶ້ນມາເນາະ. ຖ້າບໍ່ມີກໍສາມາດເລືອກໄດ້ໃໝ່ເນາະ ຄລິກໃສ່ໂຕລູກສອນລົງນີ້ ແລ້ວກໍເລືອກຄຳວ່າລາວໄດ້ໃໝ່ເນາະ. ຖ້າເຮົາຕ້ອງການເລີ່ມພິມ ກໍແມ່ນໃຫ້ຄລິກທີ່ເຄື່ອງໝາຍ ຫຼືວ່າສັນຍະລັກທີ່ເປັນຮູບລຳໂພງໂຕນີ້ເນາະ ໄດ້ເລີຍ. ພາຍຫຼັງທີ່ເຮົາໄດ້ຄລິກໃສ່ຮູບລຳໂພງເປັນທີ່ຮຽບຮ້ອຍແລ້ວເນາະ ໂປຣແກຣມກໍຈະທຳການບັນທຶກອັດຕະໂນມັດ. ຮູບສັນຍະລັກໂຕນີ້ຈະເປັນສີແດງເນາະ. ຕອນນີ້ແອດມິນຊິທຳການທົດສອບວ່າເວັບໄຊ ຫຼືວ່າໂປຣແກຣມນີ້ນີ້ ມັນຊິມີຄວາມແມ່ນຍຳຂະໜາດໃດໃນການບັນທຶກສຽງຂອງເຮົາເນາະ. ແຕ່ເບື້ອງຕົ້ນຕ້ອງຂໍອອກໂຕວ່າໃນຄວາມແມ່ນຍຳຫັ້ນເນາະ ມັນຈະຂຶ້ນຢູ່ກັນກັບ ໜຶ່ງກໍຄືການອອກສຽງຂອງເຮົາເນາະ ວ່າໄວຊ້າແຮງຄ່ອຍຫຼາຍປານໃດ ລວມໄປເຖິງສັນຍານອິນເຕີເນັດເນາະ ວ່າມັນມີຄວາມສະຖຽນລະພາບ ຫຼືວ່າມີການຄອນເນັກຢ່າງຕໍ່ເນື່ອງຫຼືບໍ່ເນາະ ຫຼືອົງປະກອບອື່ນໆທີ່ວ່າເຮັດໃຫ້ມັນເກີດມີຄວາມແມ່ນຍຳເນາະ. ທັງນີ້ທັງນັ້ນເຮົາກໍຕ້ອງໄດ້ເປັນຜູ້ ເອີ້ນວ່າຕົບແຕ່ງເອກະສານນັ້ນຊ່ວຍຕື່ມເນາະ ບໍ່ແມ່ນວ່າຈະໃຫ້ໂປຣແກຣມ Google Doc ນີ້ພິມໃຫ້ໄດ້ເບິດ ບໍ່ວ່າຈະເປັນການລົງແຖວ ການຍະຫວ່າງ ການອີ່ຫຍັງແບບນີ້ນະເນາະ ເຮົາກໍຕ້ອງໄດ້ມາແຕ່ງຕື່ມອີກວ່າຊັ້ນເຖາະໄປເນາະ ເພາະວ່າສຽງທີ່ສັ່ງໄປມັນກໍຈະເປັນສະເພາະແຕ່ຄຳເວົ້າ ເປັນຂໍ້ຄວາມເທົ່ານັ້ນເນາະ. ເພາະສະນັ້ນ ດຽວເຮົາມາເລີ່ມກັນເລີຍເນາະ ວ່າຊິເປັນແນວໃດສຳລັບ Google Doc ນີ້ເນາະ ວ່າມັນຊິມີປະສິດທິພາບຫຼາຍໜ້ອຍສ່ຳໃດ ໃຫ້ເຮົາໄດ້ໄປພິຈາລະນາເລືອກໃຊ້ກັນເນາະ ເປັນອີກຊ່ອງທາງໜຶ່ງໃນການພິມເອກະສານໂດຍທີ່ບໍ່ຕ້ອງໃຊ້ມືພິມ ເວົ້າງ່າຍໆເນາະ. ເລີ່ມເລີຍ ຕົວຢ່າງເຮົາຈະພິມໃບສະເໜີເນາະ ຫຼືວ່າເອີ້ນວ່າເປັນໃບຊີວະປະຫວັດດີກວ່າຊະເນາະ. ພິມໃບຊີວະປະຫວັດຊະ ເລີ່ມເລີຍເນາະ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນະຖາວອນ, ຊີວະປະຫວັດຫຍໍ້. ຊື່ ແລະ ນາມສະກຸນ, ເພດ, ສະຖານທີ່ເກີດ, ທີ່ຢູ່ປັດຈຸບັນ, ອາຊີບເນາະ. ອັນນີ້ກໍຄືເປັນການທົດລອງເນາະ ໃນການເອີ້ນວ່າສັ່ງພິມດ້ວຍສຽງ. ຕ້ອງຊີ້ແຈງອີກຄັ້ງໜຶ່ງວ່າ ຄວາມແມ່ນຢຳເນາະ ແມ່ນຂຶ້ນກັບການອອກສຽງຂອງເຮົາວ່າມີຄວາມຈະແຈ້ງ ແຮງຄ່ອຍຫຼາຍໜ້ອຍປານໃດເນາະ, ລວມໄປເຖິງອົງປະກອບອື່ນໆທີ່ວ່າກ່ຽວຂ້ອງກັບການບັນທຶກສຽງໃນການສັ່ງພິມອີກເນາະ. ເຊິ່ງພາຍຫຼັງທີ່ສັ່ງພິມແລ້ວ ຖ້າເຮົາຕ້ອງການຢາກນຳຂໍ້ຄວາມນີ້ໄປໃຊ້ໃນເອກະສານທຳມະດາ ຫຼືວ່າໃນ Microsoft Office Word ທຳມະດາ ກໍສາມາດເຮັດໄດ້ເນາະ ດ້ວຍການເຂົ້າໄປທີ່ເມນູໄຟລ໌ ເລືອກດາວໂຫຼດເນາະ, ເລືອກຮູບແບບຂອງໄຟລ໌ທີ່ຈະທຳການດາວໂຫຼດ ອາດຈະເປັນ Microsoft Office Word ເລີຍ ຫຼືເປັນແບບ PDF ເນາະ ຫຼືວ່າແບບອື່ນໆ ແລ້ວແຕ່ເນາະ. ອັນນີ້ຄືວິທີທີໜຶ່ງ ຊ່ອງທາງໜຶ່ງໃນການບັນທຶກເອກະສານເປັນ Microsoft Office Word ວ່າຊັ້ນເອົາໄປເນາະ. ຫຼືບາງຄົນອາດຈະບອກວ່າ ສົມມຸດວ່າ copy ໄປແບບນີ້ເລີຍໄດ້ບໍ່? ກໍໄດ້ຄືກັນເນາະ, copy ອອກໄປໃສ່ Microsoft Office Word ເລີຍ ແລ້ວກໍທຳການໄປຕົບແຕ່ງເນາະ, ຍະວາງ ຫຼືວ່າຈັດລຽນອື່ນໆເນາະ ໄດ້ຢູ່ໃນ Microsoft Office Word ຫັ້ນອີກຕື່ມເນາະ ເພື່ອຄວາມສະດວກ ແລ້ວກະເອີ້ນວ່າສ່ວນຫຼາຍເຮົາກໍຈະມີຄວາມຖະໜັດໃນສ່ວນນັ້ນຫຼາຍກວ່າເນາະ ປະມານນີ້. ອັນນີ້ກໍຖືວ່າເປັນເຕັກນິກອັນໜຶ່ງເນາະ ທີ່ວ່າທາງເພຈ CEO Training Center ລາວຂອງພວກເຮົານຳມາສະເໜີ. ຫວັງວ່າຈະເປັນປະໂຫຍດເນາະ. ຢ່າລືມກົດໄລ້ກົດແຊໃຫ້ກັບເພຈເຮົາແດ່ເດີ ເພື່ອເປັນກຳລັງໃຈໃນການສ້າງຄລິບຕໍ່ໆໄປເນາະ, ຈະເປັນ EP ຕໍ່ໄປກໍຄື EP 8. ມື້ນີ້ເອົາສ່ຳນີ້ກ່ອນ, ຕ້ອງຂໍຂອບໃຈເນາະ ສຳລັບການຕິດຕາມຮັບຊົມຮັບຟັງ. ພົບກັນໃໝ່ສຳລັບ EP ໜ້າເນາະ. ສະບາຍດີ.